ມື້ນີ້ຊິມາເຮັດເມນູແກງອ່ອມຫອຍໃສ່ຜັກອີເລີດພີ່ນ້ອງ. ມາເບິ່ງວິທີການລ້າງຫອຍຂອງນ້ອງໂຕກຽວ. ນີ້ ອັນນີ້ຄືສາກເຂົ້າເບືອເນາະ ເອົາມາຄົນ. ອ້າວ ອອກດີໆ. ເບິ່ງພີ່ນ້ອງ ເບິ່ງນີ້ ເປັນແບບອັນ ນີ້ທີ່ຢູ່ໃນຫອຍນະ ເພິ່ນຈະອອກດີໆ ນ້ຳຂຸ່ນໆອອກເລີຍ. ນີ້ ຫອຍກໍຊິເປັນຫອຍນາ ຫອຍຂົມ ນີ້ ຫອຍເຊີຣີປົນແດ່ພີ່ນ້ອງນີ້. ແຕ່ວ່າຫອຍເຊີຣີ ຫອຍຫຍັງກໍຢ່າ ຍາມນີ້ມັນຖີ່ ແຊບພີ່ນ້ອງ. ນີ້ ເຮົາຊິລ້າງຈັກສາມສີ່ນ້ຳ ຈົນກວ່ານ້ຳຊິໃສເນາະ ລ້າງຈົນນ້ຳໃສເລີຍ. ປາໂທ້ ເບິ່ງນີ້ພີ່ນ້ອງ ຫອຍນາໜ່ວຍໃຫຍ່ ນີ້ ແຊບຫວານ ຍາມນີ້ມັນໄຂ່ມັນພີກັນນີ້ ເບິ່ງນີ້ ປາດ. ຊິພາມາແກງອ່ອມຫອຍແບບງ່າຍໆ ພີ່ນ້ອງ ແບບທຳຕາມໄດ້ ສຳລັບໃຜທີ່ທຳໄມ່ເປັນ ຫຼືວ່າຜູ້ໃດທີ່ເພິ່ນຢາກເຮັດກິນເອງເນາະພີ່ນ້ອງ. ງ່າຍແຮງແກງອ່ອມຫອຍນະ. ຖ້າໃຜມີໜໍ່ໄມ້ສົ້ມກໍໃສ່ໜໍ່ໄມ້ສົ້ມ ໃຜບໍ່ມີກໍໃສ່ໝາກກອກໄດ້ເດີພີ່ນ້ອງນະ. ອັນດັບແລກກໍຊິເອົາອັນນ້ຳໃສ່ເຂົ້າເບືອກ່ອນ ນີ້ ແລ້ວກໍຫອຍຂອງເຮົາ. ເອົາ ໃສ່ຫົວສີໄຄລົງໄປພີ່ນ້ອງ ແລ້ວກໍໃສ່ຫອຍລົງໄປເລີຍ. ຫອຍກໍລ້າງຈົນກວ່ານ້ຳຈະໃສເນາະພີ່ນ້ອງ ຈັ່ງສາມາດແກງໄດ້. ນ້ຳໃສແລ້ວແກງໄດ້ເລີຍ. ມາ ບາດນີ້ກໍຊິເອົານ້ຳເຂົ້າເບືອລົງໄປໄດ້ບາດນີ້. ນ້ຳຕຳເຂົ້າເບືອລົງໄປ ນີ້. ເຄັດລັບແກງອ່ອມຫອຍໃຫ້ແຊບກໍຄືບໍ່ຕ້ອງໃສ່ນ້ຳຫຼາຍເດີພີ່ນ້ອງ ໃສ່ນ້ຳພໍແຕ່ຖ້ວມຫອຍສ່ຳນີ້ເລີຍ. ແລ້ວບາດນີ້ເຮົາກໍຊິໃສ່ສົ້ມໝາກກອກ ນີ້ ລົງໄປ. ໃສ່ໜໍ່ໄມ້ສົ້ມກໍໄດ້ ໃສ່ໝາກກອກກໍໄດ້ເນາະ ແຕ່ວ່າມື້ນີ້ເຮົາໃສ່ເປັນໝາກກອກພີ່ນ້ອງ ນີ້. ແລ້ວກໍປຸງລົດດ້ວຍປາຮ້າ ແລ້ວກໍແປ້ງນົວ ແລ້ວກໍເກືອເນາະ. ອັນນີ້ຄືກະເອົາເລີຍ ປາຮ້າເອີ້ນໝີຄືເກົ່າ. ແກງຫອຍຢ່າເຜັດ ແກງເຫັດຢ່າເຄັມ. ແລ້ວໃສ່ແປ້ງນົວລົງໄປ ເກືອລົງໄປ. ຫຼັງຈາກນັ້ນກໍຄົນໃຫ້ເຂົ້າເບືອເພິ່ນບໍ່ຕິດໝໍ້ເນາະພີ່ນ້ອງ ຄົນໃຫ້ທຸກຢ່າງເຂົ້າກັນ ນີ້. ບໍ່ຕ້ອງຕົກໃຈເດີພີ່ນ້ອງ ເວລາທີ່ເຮົາແກງອ່ອມຫອຍໃສ່ໝາກກອກ ນ້ຳມັນກໍຊິເປັນສີນີ້ເລີຍ ນີ້. ມັນກໍຊິອອກສີມ່ວງໆ ເປັນສີນ້ຳໝາກກອກເນາະ ແບບນົວໆເລີຍພີ່ນ້ອງ. ບາດນີ້ກໍຊິໃສ່ຜັກອີເລີດລົງໄປ ຫຼືວ່າພາສາໄທຮຽກວ່າ ໃບຊະພູ ໃບຊະພູເນາະ. ນີ້ ໃສ່ລົງໄປເລີຍ ຊອຍສັກເລັກນ້ອຍເນາະພີ່ນ້ອງ ເພື່ອບໍ່ໃຫ້ແບບໃບໃຫຍ່ເກີນໄປ ເວລາເຮົາກິນມັນຈັ່ງເປືອກຫອຍບໍ່ຕິດຢູ່ໃນໃບອັນຊະພູເນາະ. ນີ້ ອຸ້ຍ ຫອມຂະໜາດ. ອ້າ ນ້ຳອົດລົວຄັກຂະໜາດເລີຍພີ່ນ້ອງ ນ້ຳອົດຕົວແບບນີ້ນະ ພໍດີແຊບ ແບບຈູບແກງຫອຍເນາະ. ແຕ່ວ່າອັນນີ້ເຮົາບໍ່ໄດ້ອັນຕັດກົ້ນເພິ່ນ ເຮົາຊິເອົາໄມ້ຈີ້ມເອົາພີ່ນ້ອງເອີຍ. ຄືເວລາຕັດກົ້ນຫອຍນະ ເວລາເຮົາລ້າງ ຫຼືວ່າເຮົາແກງ ມັນຊິມີເສດຂອງຫອຍເນາະ ມັນຈະຕົກລົງໄປໃນນ້ຳແກງເຮົານະພີ່ນ້ອງ ກໍເລີຍບໍ່ຢາກຕ່ອຍປານໃດກົ້ນຫອຍ ແບບຈີ້ມເອົາດີກວ່າ ແບບໃຊ້ໄມ້ຈິ້ມເອົາດີກວ່າ. ຮຽບຮ້ອຍແລ້ວເດີພີ່ນ້ອງ. ປາດໂທ້ ໂອ້ ລວກຄັກຂະໜາດ. ມາ ບາດນີ້ຕັກໃສ່ຈານ ພ້ອມເສີບແລ້ວ. ນີ້ ວ້າ ຊີມນ້ຳມາກິນນີ້ແຊບໆ ພີ່ນ້ອງ. ນີ້ ເປັນແນວໃດພີ່ນ້ອງ ໃຫ້ຈັກຄະແນນໜ້າຕາ? ປ້າ ຫອຍຫວານໆເລີຍເດ້ນີ້ ຫອຍນາ ມັນຈະມີລົດຊາດຫວານເດ້ພີ່ນ້ອງ. ຮຽບຮ້ອຍແລ້ວເດີພີ່ນ້ອງ ເບິ່ງນີ້ແກງອ່ອມຫອຍນາ ຫອຍຂົມ. ສະບາຍດີເດີພີ່ນ້ອງ ມາ ມາ ມາກິນເຂົ້ານຳກັນ. ນ້ອງໂຕກຽວເຮັດແກງຫອຍຂົມເນາະ. ແມ່ນ. ໄປເກັບກັບນ້ອງໂໜງມື້ນີ້ຫະ. ແມ່ນແລ້ວ. ໂອ້ໂຫ ເອົາແບ່ງໄວ້ໃຫ້ໜຸ່ມນ້ອຍກັບແມ່ຫວາພີ່ນ້ອງ. ນີ້ ມາ ລົງມືເລີຍພີ່ນ້ອງ. ລົງມືຊິມ ຊິມເບິ່ງຫອຍນາເນາະ ມັນຊິຫວານບໍ່? ແຕ່ທີ່ຮູ້ນະຄືຫວານເດ້ພີ່ນ້ອງ. ຕຸ້ຍຂະໜາດເນາະ. ເພິ່ນວ່າມັນໄຂ່ ຕຸ້ຍມາກ. ອັນເປັນຫອຍທີ່ເຮົາງົມເອງ ແລ້ວກະຫອຍອັນຊື້ມາປົນແດ່ພີ່ນ້ອງເອີຍ. ນີ້ຕື່ມດຽວ ຕຸ້ຍໆເລີຍພີ່ໆ. ນີ້ຄືຫອຍຈຸບ ເຮົາຕ້ອງຈຸບແບບນີ້. ນົວອີ່ຫຼີ ເບິ່ງ ຊິມນ້ຳມັນກ່ອນ. ສົດນ້ຳກ່ອນແບບ ແຫງນຂຶ້ນໄປຫຍັງເນາະ. ເຮີ້ຍ ມີຊີມເບິ່ງດູນ້ຳມັນຫະ. ຫວານຂະໜາດ. ຫວານພີ່ນ້ອງເອີຍ. ມັນສົດ. ແຊບຂະໜາດ. ກໍມີຫອຍນານະ ສະເພາະຫອຍນາເລີຍ ນ້ອຍໃຫຍ່ປົນກັນ ໂລໜຶ່ງ 60 ພັນ ປະມານ 100 ບາດລະເນາະ. ແພງບໍ່ພີ່ນ້ອງ ຫຼືວ່າພໍຊື້ບໍ່? ເອີ ສ່ຳນີ້ແຫຼະ ປົນກັນ ໜ່ວຍນ້ອຍໜ່ວຍໃຫຍ່. ຍາມນີ້ພີອີ່ຫຼີ ພີແຊບຫວານ. ຍາມນີ້ແຫຼະ ເອົາໄປຂົ້ວ. ນ້ຳຍັງບໍ່ແຫ້ງກໍມີ. ວ່າໃຫ້ພາກັນໄປຂົ້ວຫອຍ ນ້ຳບໍ່ແຫ້ງ ບ່ອນທີ່ເຮົາເຄີຍຂົ້ວ. ມາຊິມເບິ່ງຫອຍໂປ້ກ່ອນ. ຕອນຍັງນ້ອຍຫັ້ນນະ ຫອຍໂປ້ ຫອຍເຊີຣີ ໜ່ວຍໃຫຍ່ໆ ພີ່ນ້ອງເອີຍ ເນາະ ມີ ກິນຫອຍກະທຸບກິນ. ເຂົ້າແລງມື້ນີ້ມີແຕ່ແກງອ່ອມຫອຍເນາະພີ່ນ້ອງ. ດຽວມື້ອື່ນໄປຕະຫຼາດກໍຊິຊື້ໝູມາເຮັດຊີ້ນແຫ້ງ ມາເຮັດເນື້ອແຫ້ງພີ່ນ້ອງ ໄວ້ກິນເນາະ. ອີເລີດ. ຂອບຄຸນເລີດ. ເລີດມາກ. ເລີດ. ພີ່ນ້ອງວ່າສາມີຄືຜົມຫຍິງແລ້ວເນາະ ສາມີສະມື້ເຊົ້ານີ້ເກົາໄວ້ ຫາກໍມາລະລົງພີ່ນ້ອງ ກໍເລີຍເປັນຫຍິງໆ. ຄືຜົມອັງເປົາເລີຍ. ອັງເປົາກໍມ່ວນໆ ມາຢູ່ພີ້ນະພີ່ນ້ອງ. ມາແລ້ວບໍ່ຢາກກັບເລີຍ. ມາແລ້ວບໍ່ຢາກເມືອ ອັງເປົາກໍ ອຶດແຕ່ໝູເນາະ. ໝູຜ່ານໄປຜ່ານມາ ອັງເປົາກໍພໍໄດ້ເຫົ່າ. ພີ່ນ້ອງ ອ້ວນໆເລີຍ. ຫວານແຊບ. ຕັກນ້ຳໃສ່. ແກງຫອຍຕ້ອງໃສ່ເຂົ້າເບືອຫຼາຍ. ແບບນີ້ລະແຊບ. ນ້ຳເອົາເຈາະ. ເອີ ມີ ເຈົ້າໄດ້ເບິ່ງບໍ່ຄລິບທີ່ເຮົາໄປເກັບຫອຍກັບນ້ອງນ້ອຍນະ? ນ້ອງນ້ອຍ ມືບັງກ້ອງມາ. ເອີ ມີ ເຈົ້າໄດ້ເບິ່ງບໍ່ຄລິບທີ່ເຮົາໄປເກັບຫອຍກັບນ້ອງນ້ອຍນະ? ໄປທົ່ງນາ ມັນ ເປັນຫອຍຍາມຝົນຕົກໃໝ່ເດ້ ທີ່ເຮົາໄປເກັບອັນ ຫອຍຍາມຕົກກ້ານະພີ່ນ້ອງ. ແລ້ວເອົາ ບໍ່ຢາກເອົາຫຼາຍຫະ? ບໍ່ຢາກເອົາຫຼາຍ ເຕັມກະຫຍັງພີ່ນ້ອງ ເກືອບເຕັມກະຫຍັງແລ້ວນ້ອງເນາະ. ບໍ່ຢາກເອົາຫຼາຍ ມັນໜັກແຮງເອີໝີ. ຍ່າງລົງໄປມັນເປັນໜ້າໜອງ ບາດນີ້ກັບອັນແຄມອັນຕະກ້າເພິ່ນນະ ຫອຍຫຼາຍໆນ້ອງ. ມັນແມ່ນຢູ່ບໍ່ຫອຍນາ? ພາກັນເວົ້າ ຄັນເອີໝີມານີ້ເກັບລ້ຽງ ເບິດເອີໝີ. ເອົາແບບເປັນວ່າ ຜູ້ໃດເຮົາພັດ ຄືບໍ່ມີຄົນເກັບຫັ້ນນະ. ທີ່ຈິງນະເພິ່ນເກັບໄປຂາຍຕະຫຼອດເດ້ພີ່ນ້ອງ. ມັນຊິເປັນອັນ ຫອຍຕຸ້ຍເດ້ເອີໝີ ຍາມນັ້ນກະ ຜົນລະໄມ້ປ່າ ຄັນສາມີເຫັນເກັບລຽບ. ຄັນເຮົາລະຈົ່ງໄວ້ໃຫ້ຄົນອື່ນແດ່ຫວາ. ຈັກເວລາເກັບຫຼືມັນຄັກເດ້ ເພິ່ນເດ້. ຕະກີ້ຫາໝາກແປ້ມ ໝາກແປ້ມເຕັມຕົ້ນເລີຍ ແດງຈຶ່ງຂຶ່ງຢູ່. ເກັບເອົາ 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 ເກັບເອົາໝາກແປ້ມ ໝາກແປ້ມຕົ້ນຫວານ. ມັນຊິມີຕົ້ນສົ້ມຕົ້ນຫວານ ໝາກແປ້ມນະພີ່ນ້ອງ. ຜູ້ໃດຮູ້ຈັກໝາກແປ້ມແນ່ ໜ່ວຍສີແດງໆຢູ່ປ່າ. ງາມ ຄືຜົນລະໄມ້ວິເສດເລີຍ. ແມ່ນ. ຕົ້ນມັນຊິເປັນ ມັນຈະຄືອັນໝາກເຊີຣີເນາະ ເອີໝີເນາະ ສີແດງນະ ໃບສີຂຽວເຂັ້ມເລີຍພີ່ນ້ອງ. ຄັກຂະໜາດ ໝາກແປ້ມເພິ່ນເອີ້ນນະ. ຖິ່ນນັ້ນນະເປັນຖິ່ນໝາກແປ້ມເລີຍ. ແມ່ນ. ຫຼາຍຕົ້ນໝາກແປ້ມ ເສຍດາຍເນາະ. ມື້ນີ້ມັນສູນພັນໄປແລ້ວບໍ່ເນາະ. ຢາກໄດ້ມາປູກຫຍັງວະ ຄືເລືອກກິນເລີຍ ຕົ້ນໃດສົ້ມໃດຫວານເນາະ. ແລ້ວກໍໝາກໄຜ່ອີກ ໝາກໄຜ່ປ່າ ໄຜ່ປ່າບໍ່ອຶດເນາະ. ເກີດຢູ່ປ່າ ຕົ້ນສູງໆ ແລ້ວກໍເປັນພວງ ຫ້ອຍຕຳຫຍ້າ ໜ່ວຍເຮົາສອງນິ້ວນີ້. ໝາກໄຜ່ປ່າ. ພໍ່ເພິ່ນໄປຫາຢູ່ຫາກິນນຳປ່າ ແລ້ວເພິ່ນເຫັນບາດນີ້ ບາດນີ້ແຫຼະ ອັນພໍ່ເອົາກະສອບໄປໃສ່ເອົາເລີຍ. ມັນຫວານ ເນາະ ມາໃຫ້ແມ່ໄປຂາຍຕະຫຼາດແລງ. ຂອງປ່າ ພໍໄດ້ປະທັງຊີວິດພີ່ນ້ອງເອີຍ. ຄັກຂະໜາດເລີຍໝາກໄຜ່ຫັ້ນນະ ຄ້າຍໆໝາກໄຜ່ບ້ານນີ້ແຫຼະ ແຕ່ມັນເກີດຢູ່ປ່າ. ໜ່ວຍໃຫຍ່ອີກເນາະ. ຄົນເຂົາບໍ່ເຫັນບາດນີ້ ພໍ່ໄປເຫັນ ເອົາກະສອບໃສ່ເອົາໄປຂາຍ. ສະໄໝນັ້ນຮູ້ສຶກວ່າພໍ່ຫາຂອງປ່າເກັ່ງ ໄດ້ຂອງປ່າເອົາໄປຂາຍມາລ້ຽງລູກ ທັງເຜິ້ງກໍເອົາມາ ທັງບັກໃຫຍ່ ຈ້ຳນ້ຳ ຈ້ຳນ້ຳເຜິ້ງ. ມີເພິ່ນເວົ້າວ່າ ແຕ່ກີ້ຫັ້ນນະ ໄປອຸດເອົາເຜິ້ງມັນຕ້ອງມີຄາຖາ ຄາຖາອັນ ກ່ອນຊິເອົາເຜິ້ງຕ້ອງທ່ອງຄາຖາອີ່ຫຍັງກ່ອນ. ຄາຖາຫຍັງເນາະ? ເພິ່ນບໍ່ໄດ້ມີແນວກັນ ຄາຖາບໍ່ໃຫ້ມັນຕອດບໍ? ມີແຕ່ອຸດ ແລ້ວກະທ່ອງຄາຖາອີ່ຫຍັງເພິ່ນວ່ານະ. ອັນຕະລາຍ ເຮົາບໍ່ໄດ້ໄປ. ຫວານໆ ນີ້ ຫອຍເຊີຣີເດ້ໜ່ວຍນີ້ຫະ ມັນເປັນຫອຍເຊີຣີຜະສົມຫອຍນານະພີ່ນ້ອງ ຫອຍທີ່ເຮົາເກັບມາ ມີແຊບທີ່ ບັດເອົາມາຕົ້ມກິນແລ້ວກໍວ່ານົງນ້ອຍເສຍດາຍເອົາໜ້ອຍວ່າ ແຊບ ຫວານພີ່ນ້ອງ ບໍ່ຫັດເລີຍ. ເອີຍ ມີຄັນມາເທື່ອໜ້າ ຖືກສຸດອັນຍາມອັນໄປເກັບຫອຍຊິພາໄປ ໝອງເຮົາໄປ ເອົາຄົນລະກະຫຍັງ ລົດກະຫຍັງນະພີ່ນ້ອງ ເກັບແຂ່ງກັນເລີຍ. ຄັກແຮງ ໜ່ວຍນ້ອຍແຮງເຮົາກໍບໍ່ເອົາເນາະ ພີ່ນ້ອງ. ມື້ນີ້ກໍແຊບແຮງ ແຊບອີ່ຫຼີ ເຮົາກໍຊິພາກັນກິນເຂົ້າກິນນ້ຳ ແລ້ວກໍເມືອເກືອເປັດເກືອໄກ່ກັນເດີບັດນີ້ເນາະ. ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາເນາະພໍ່ແມ່ພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າເດີ ສະບາຍດີ ບາຍບາຍ.